ນ້ອງເອີຍ. ເປີດພາບມາມື້ນີ້ ມາຢູ່ທີ່ວັດບ້ານຈຸນລາຄືເກົ່າພີ່ນ້ອງເອີຍ. ມື້ນີ້ມາເຮັດບຸນກອງພະ ພະຊາຍບໍ່ ແນວໃດລະ ບ່າວມິກກໍບໍ່ເຂົ້າໃຈເນາະພີ່ນ້ອງເນາະ. ຄົນກຳລັງເລັ່ງມາພີ່ນ້ອງເອີຍ. ຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ໄປພີ່ນ້ອງ ມື້ນີ້ກໍມາບຸນພະກອງພະຊາຍນີ້ນະ ທີ່ຈັດຂຶ້ນທີ່ວັດບ້ານຈຸນລາເນາະພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງເຮົາ. ກໍມາກັບຄອບຄົວ ຫຼືວ່າພີ່ນ້ອງຢູ່ບ້ານນີ້ແຫຼະພີ່ນ້ອງ ກໍລົງມາເຮັດກອງພະຊາຍກັບ ຊິມີສາວໜູນາແດ່ ເພິ່ນກໍໄດ້ລົງມາ ແລ້ວກໍພໍ່ແມ່ພີ່ນ້ອງພີ່ນຸ່ງນີ້ແຫຼະ ເຂົາກໍລົງມາເຮັດບຸນນຳກັນພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງພາບບັນຍາກາດໄປ. ໄປພີ່ນ້ອງ ເຂົ້າໄປເບິ່ງ. ໂອ້ ມືຢາກສັ່ນ. ສະບາຍດີເດີບ່າວແຈັກ ສະບາຍດີເດີ. ຊິແລ້ວບໍ່ເຮັດຈັ່ງຊີ້? ແລ້ວ. ຮະ? ແລ້ວບໍ່? ໄປເບິ່ງກ່ອນເນາະພີ່ນ້ອງເນາະ. ນີ້ແຫຼະຊິເປັນກອງທີ່ ສະບາຍດີເດີ. ສະບາຍດີເດີ ນີ້ເອື້ອຍພີ່ນ້ອງເອີຍ ນັ້ນພີ່ອ້າຍ. ກອງສັງເຂີນ ກອງພະຊາຍພີ່ນ້ອງເອີຍ. ໂທ້ ນີ້ກຳລັງເລີ່ມຕົ້ນວ່າໃຫ້ມັນເປັນກອບ. ມີແຕ່ສີ່ກອງນີ້ບໍ່ເນາະ? ປີນີ້ຊິແມ່ນສ່ຳນີ້. ໂອ້ ເຮັດແບບໃດແດ່ນີ້? ບ່າວມິກກໍບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ. ສະບາຍດີເດີສາວໜູນາ. ໂດຍ ໂດຍ ບໍ່ເຄີຍເຮັດຈັກເທື່ອນີ້. ຄັ້ງແລກ ຄັ້ງແລກບ່າວມິກ. ໂອ້ຍ ໝູຫົດກັນແລ້ວບັດນີ້. ເອົາ ມັນຖືກອັນນີ້ຄ່ອຍ. ລົດໃຜຕົວນີ້? ໂອ້ຍ ເກືອບຕາຍແລ້ວ ໄປຖືກຕົວນີ້. ຈັກຊັ້ນເສັດນີ້ເນາະ. ສີ່ກອງພີ່ນ້ອງເອີຍ. ເຮັດຈັກຊັ້ນນີ້? ໂອ້ ໄມ້ນີ້ກໍຍາວເລີຍ. ເດີ ຫຼິ້ນດິນຊາຍພີ່ນ້ອງເອີຍ ມາຫຼິ້ນດິນຊາຍມື້ນີ້. ຍາວໂພດນະ ໄມ້ນີ້ ບໍ່ໄດ້ ບໍ່ໄດ້ ຍາວ ຍາວ. ໂອ້ ອັນນີ້ຊິໄດ້ເປັນຊ່າງໂບກເຮືອນແລ້ວຄັນນັ້ນ. ເອີ ໂທ້. ບໍ່ມີກ້ຽງເນາະ. ເກດແລ້ວນັ້ນນະ. ແບ່ງນຳກັນໄດ້ ໄດ້ບຸນໄດ້. ວັນນີ້ຄືມັນເປ ຢ່າທວກ ຢ່າທວກ. ມັນແບບ ໂອ້ຍ ພີ່ນ້ອງເອີຍ ມາຫຼິ້ນດິນຊາຍມື້ນີ້ ກອງຜາຊາຍ. ເຮົາກຳລັງ ໂອ້ ພີ່ນ້ອງເອີຍ ເອົາບຸນເອົາທານນຳກັນ. ສະບາຍດີເດີ ສາວດວງ ພີ່ນ້ອງ ສາວດວງ. ສາວເບັນ ພີ່ນ້ອງເອີຍ ສະບາຍດີເດີ ສະບາຍດີກ້ອງເດີ ເດີ. ໃສຜູ້ບ່າວບໍ່ພາມາບໍ່? ບໍ່ມີຜູ້ບ່າວ ບໍ່ມີຜູ້ບ່າວ ພີ່ນ້ອງເອີຍ ໂສດຢູ່ພຸ້ນນະ. ເອົາ ເບິ່ງເບື້ອງເຂົາເຮັດ ພີ່ນ້ອງເອີຍ ແປງ. ເຮັດງາມໆເດີ ເດີ. ໂອ້ ບັດນີ້ຈັກແລ້ວເນາະ ລົດໂລ. ປີນີ້ສີ່ກອງເຂົາເຮັດ ພີ່ນ້ອງເອີຍ ແຕ່ວ່າກໍບໍ່ຫຼາຍ ບ່າວມິກກໍບໍ່ເຄີຍ ແຕ່ວ່າກຳລັງສອງປີນີ້ທີ່ວັດບ້ານຈຸລາເຂົາເລີ່ມເຮັດກອງຜາຊາຍເນາະ ພີ່ນ້ອງ. ເພາະວ່າວັດທີ່ເພິ່ນສ້າງໃໝ່ທາງຫຼັງ ທາງຫຼັງວັດເຂົາເຮັດເນາະ. ມາພາບເບິ່ງນີ້ພີ່ນ້ອງ. ສະບາຍດີຈົວ. ສະບາຍດີ. ເຮັດຫຍັງນີ້ຈົວ? ນີ້ບໍ່? ຊິປັ່ນໂຕ ຊິລອງປັ່ນໂຕຄວາຍ. ໂຕຄວາຍ. ແມ່ນໆ. ໂອ້ ຊິລອງປັ່ນເບິ່ງວ່າຊິຄືຢູ່ບໍ່. ຖ້າເບິ່ງຜົນງານຂອງມັນແລ້ວ. ໂຕ ພີ່ນ້ອງເບິ່ງພາບເບິ່ງນີ້ ບ່າວແຈັກເພິ່ນ. ສະບາຍດີເດີ ນີ້ສາວ ສາວຫຍັງ? ສາວດຸກດິກ ພີ່ນ້ອງເອີຍ. ຍັງໂສດຢູ່ບໍ່? ນີ້ ຍັງໂສດພີ່ນ້ອງ ຖືວ່າສະຖານະໂສດ ສາວດຸກດິກນີ້ກະ. ປີນີ້ອາຍຸຈັກປີລະ? 22 ກຳລັງຂຶ້ນ 20 ສ່ຳນີ້ພີ່ນ້ອງເອີຍ. ຕອນນີ້ບ່າວ ສະບາຍດີ. ໂດຍ ປັ້ນດິນດາກເນາະພີ່ນ້ອງເນາະ. ແຕ່ວ່າຮີດເກົ່າຄອງເດີມຂອງວັດທະນະທຳ. ນ້ອງເອີຍ ຕອນນີ້ເດັກນ້ອຍ ປັ້ນດີໆເດ້ ເອົາໄປປະກວດເລີຍນີ້. ດຽວມາເບິ່ງຕອນຊິແລ້ວເນາະພີ່ນ້ອງເນາະ. ແລ້ວແລ້ວບໍ່ຈົວ? ແລ້ວຕີນແລ້ວ ຍັງເຂົ້າ ຍັງເຂົ້າ ຕາດັງ ວັດສະດຸໃຫ້ມັນຈັກໄປລ້ວນໆ ແນ່ນອນ. ບໍ່ມີປົບແຕ່ຫັ້ນພີ່ນ້ອງເອີຍ ເຂົາຫົດນ້ຳ. ມາເບິ່ງ ໂອ້ ໂອເຄ ບໍ່ມີກໍບໍ່ເຄີຍເຮັດດອກພີ່ນ້ອງເອີຍ ກ້ອງຜາຊາຍ. ຈະເປັນວັດໃໝ່ເນາະພີ່ນ້ອງເນາະ ສ້າງບໍ່ທັນແລ້ວ. ໂອເຄ ແລ້ວລະບໍ່ນີ້? ຍັງ. ວ້າຍ ແຕ່ດົນແລ້ວກໍບໍ່ທັນແລ້ວ. ໃສ ບ່າວແຈັກເພິ່ນ ປ້ຳອີສັງ ພະຍານາກ ນີ້ເດ້ ບ່າວຕີນີ້ ຈັກຫົວ? ເບົາ ເກົ້າຫົວ ເຈັດຫົວ ພີ່ນ້ອງເອີຍ. ແລ້ວລະບໍ່ຈົວ? ຍັງໜາ ຫາງກັບຫູ. ປັ້ນກໍໃຫ້ມັນໃຫຍ່ໆ ຄືຈົວນີ້ຕິ. ໄດ້ແລ້ວ ໄດ້ແລ້ວ. ນະ ເຂົາຫົດນ້ຳພີ່ນ້ອງເອີຍ ບໍ່ມີ ບໍ່ເປັນຊິເຂົ້າໄປດອກນີ້. ໂອ້ ໂອ້ ສີ່ກອງ ແຕ່ວ່າຊິວ່າແທ້ກະແບບອອກກັນນີ້ແຫຼະ ອອກເງິນກັນຊື້ຊາຍ ແລ້ວກໍມາເຮັດກອງຜາຊາຍຢູ່ວັດເນາະພີ່ນ້ອງເນາະ ຫຼັງຈາກວິດປີໃໝ່ມາແລ້ວ. ອັນນີ້ໜ້າຈະແມ່ນກອງໃຫຍ່ກວ່າໝູ່ລະ ກອງພີ່ນ້ອງ. ໄປ ບໍ່ມີຊິຖອຍອອກກ່ອນລະ ຄະແນນນີ້. ປະດັບປະດາລະພີ່ນ້ອງເອີຍ. ສາວໜູນາເພິ່ນນີ້ ນະ. ເອົາກ່ອນ ເອົາກ່ອນ ເອົາກ່ອນ. ບ່າວມິກຟ້ອນບໍ່ເປັນດອກພີ່ນ້ອງເອີຍ. ປັນບໍ່? ເອີ ເນາະ ຫຼິ້ນນ້ຳກັນເລີຍພີ່ນ້ອງເອີຍ. ແມ່ເຖົ້າຫັ້ນກໍຄຸມແຕ່ຫົດໝູ່. ປັກໂຖ ກົບບາງຢ່າງພີ່ນ້ອງເອີຍ ໝູ່ຊິຫົດນ້ຳ ຢ້ານຖືກໂທລະສັບ. ປັກໂຕ ຂໍໂທດນະ. ເຮັດຈັ່ງໃດນີ້? ເຮັດດອກໄມ້ນີ້ເຮັດແນວໃດ? ສັນຍະລັກ ສັນຍະລັກ ເອ ບໍ່? ເອ ປະດັບປະດາ ປະດັບປະດາ ກອງຜາຊາຍ. ບໍ່ເຖິງກໍຢ່າສູ້ຂຶ້ນຕິ. ເທິງເລີຍບາດນີ້ ດຽວນີ້ໝົດຄືນເລີຍ. ວັນນີ້ຊິແລ້ວແລ້ວ ປະດັບປະດາ ພີ່ນ້ອງເອີຍ. ຄ່ອຍຂຶ້ນໄດ໋ ຈະວ່າກອງວ່າຊາຍຖະຫຼົ່ມຢູ່ໄດ໋. ເອີ ບໍ່ເຄີຍ. ນີ້ຍັງບໍ່ທັນແລ້ວດອກພີ່ນ້ອງເອີຍ. ດຽວຕອນແລກ ຕອນແລ້ວລະຊິໃຫ້ເບິ່ງໃໝ່ອີກພີ່ນ້ອງ. ທາງຫັ້ນປະດັບດອກຈຳປາ ເອກະລັກປະຈຳຊາດລາວ ປະຈຳຊາດເນາະ ດອກຈຳປາພີ່ນ້ອງເອີຍ ຖືວ່າເປັນມໍລະດົກແລ້ວແຫຼະ ມໍລະດົກຂອງປະເທດລາວເຮົາ ແຕ່ວ່າເປັນ ແຕ່ວ່າດອກປະຈຳປະເທດແບບນັ້ນເນາະ ດອກຈຳປາ ແຕ່ວ່າຊາດ ປະຈຳຊາດຂອງປະເທດລາວ. ແມ່ນ. ຍ້ອນຫຼັງພີ່ນ້ອງເອີຍ ຖືວ່າມື້ສຸດທ້າຍປີໃໝ່ເຂົາຊິເຮັດກອງພະຊາຍ ກະອີງຕາມເນາະ ອີງຕາມ ເພື່ອວ່າຜູ້ທີ່ມີໃຈສັດທາ ຫຼືວ່າພີ່ນ້ອງພີ່ນຸ່ງນີ້ແຫຼະພີ່ນ້ອງເອີຍ ອອກເງິນກັນຊື້ຊາຍມາ ແລ້ວກໍມາເຮັດຢູ່ວັດເນາະ ຫຼືວ່າກອງພະຊາຍ. ບາງບ່ອນນີ້ໜ້າຈະຫຼາຍຄົນ ແຕ່ວ່າຢູ່ນີ້ສີ່ກອງພີ່ນ້ອງເອີຍ. ລອງຕິດປັກທຽນກ່ອນພີ່ນ້ອງເອີຍ. ປັກໃນນີ້ບໍ່? ອັນປັກທາງເທິງກ່ອນ ເພາະວ່າຊັ້ນໃຫ້ຍັງຊິແກະສະຫຼັກຕໍ່ເດ້. ສ່ຳນີ້ບໍ່? ໂອ້ ພີ່ນ້ອງເອີຍ ເອົາສ່ຳນັ້ນ. ໂອ້ຍ ຂ້ອຍນ້ອຍມີແມ່ນລະ ປັກເອົາ ປັກເອົາ ແລ້ວໃຫ້ມັນ ໄດ້ຂຶ້ນບໍ່? ເງິນນີ້ສັງ ສາວໜູນາ ເງິນສັງນີ້? ເງິນປ່ຽນນຳພະອາຈານເພິ່ນເດ້. ທີ່ຕິດອັນນີ້ນີ້ ຕິດທຸງໄຊ ຕິດທຸງໄຊ ພີ່ນ້ອງເອີຍ. ນີ້ແຫຼະ ມາ ແຕ່ວ່າປ່ຽນ ສະບໍດໍ ສະບໍດີ ສະບາຍດີ ສະບໍດໍ ສະບໍດີ ໂທ້ ພີ່ນ້ອງເອີຍ ບ່າວມິກອ່ານກັນຈົນງົງ. ສະບາຍດີປີໃໝ່ນະ ມື້ສຸດທ້າຍແລ້ວກອງພະຊາຍນີ້ ພີ່ນ້ອງເອີຍ. ໂອ້ ກອງນີ້ສຳເລັດແລ້ວ ພີ່ນ້ອງເອີຍ ກອງນີ້. ມື້ທ້າຍສຸດ ມື້ສຸດທ້າຍເດີ ນີ້ເດີ. ກອງນີ້ເຮັດລະອຽດຂະໜາດ. ໂອ້ຍ ເຮັດຈະໄດ້ແບບນີ້. ພັກຕົວນີ້ຄັນໄດ້ຂຶ້ນ. ໂອ້ ເຮັດງາມໆໄດ໋. ໂອເຄ ພີ່ນ້ອງ ດຽວບ່າວມິກກໍຊິໄດ້ຖ່າຍເປັນຕອນເປັນຕອນເນາະ ເພາະວ່າມັນບໍ່ທັນແລ້ວງ່າຍດອກ. ພີ່ນ້ອງເອີຍ ຕິດ ອ້າວ ແລ້ວ ແລ້ວກໍຈັ່ງເຄນໃຫ້ທາງວັດເພິ່ນເນາະ ພີ່ນ້ອງເນາະ ແຕ່ວ່າ ບໍ່ມີມືກອງເນາະ ແປະເອງ ອະທິຖານ. ເອົາ ປິດກ້ອງນີ້ ກ້ອງນີ້ກໍໃຫຍ່. ຕົວນີ້ສູງຫຼາຍ ຕິດເກືອບບໍ່ເຖິງ. ອາຈານ ຕິດໃສ່ຄູ່ກ້ອງເລີຍພີ່ນ້ອງເອີຍ. ໝົດ ບ່າວມິກ ທາງເຂົາທຳໄປທາງລູກ ທາງໃດກໍໄດ້. ໂອ້ ໂອເຄ ພີ່ນ້ອງ ຫຼັງຈາກຕິດຮຽບຮ້ອຍແລ້ວ ກໍໄຕ້ທູບໄຕ້ທຽນ ແລ້ວກໍຊິເຄນໃຫ້ທາງພະອາຈານເພິ່ນເນາະ ຫຼືວ່າທາງວັດເພິ່ນ ພີ່ນ້ອງເອີຍ. ພີ່ນ້ອງ ຄລິບນີ້ກໍບ່າວມິກກໍຊິໄດ້ຈົບຄລິບກ່ອນເນາະ ພີ່ນ້ອງເນາະ ເພາະວ່າມັນກໍຍັງດົນແດ່ ພີ່ນ້ອງເອີຍ. ມີແຕ່ໄວ້ພົບພໍ້ກັນຄລິບໜ້າເດີ ພີ່ນ້ອງເດີ. ໂອເຄເນາະ ພີ່ນ້ອງເນາະ ຄລິບນີ້ບ່າວມິກກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ມີແຕ່ໄວ້ພົບພໍ້ກັນຄລິບໜ້າ ຫຼືເທື່ອຕໍ່ໄປເນາະ ພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບໃຈ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາຮັບຊົມຊ່ອງບ່າວມິກແຕ່ຕົ້ນຄລິບຈົນຈົບຄລິບ ແລ້ວກໍເປັນກຳລັງໃຈໃຫ້ບ່າວມິກມາຕະຫຼອດເນາະ. ກໍຂໍອວຍພອນໃຫ້ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາດ້ວຍເທີ້ນ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາເນາະ ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີເນາະ ບາຍບາຍ.